ທ່ານຜູ້ຊົມ, ວິກິດການທາງນ້ຳມັນໂລກໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການດຳລົງຊີວິດຂອງຊາວກະສິກອນທາງແຂວງຫົວພັນ. ໃນສະພາບການວິກິດການພະລັງງານທົ່ວໂລກຍັງສືບຕໍ່ຜັນຜວນ, ຊາວກະສິກອນ ແລະ ຄົວເຮືອນທີ່ບອບບາງໃນແຂວງຫົວພັນ ກຳລັງປະເຊີນກັບສິ່ງທ້າທາຍອັນໜັກໜ່ວງຈາກຕົ້ນທຶນການຜະລິດທີ່ເພີ່ມສູງຂຶ້ນ, ເຊິ່ງສົ່ງຜົນກະທົບໂດຍກົງຕໍ່ລະບົບສະບຽງອາຫານ ແລະ ຄວາມສາມາດໃນການເຂົ້າເຖິງອາຫານທີ່ມີໂພຊະນາການຂອງປະຊາຊົນ. ຕົ້ນທຶນທີ່ສູງຂຶ້ນເປັນສິ່ງທ້າທາຍຕໍ່ຕ່ອງໂສ້ອາຫານ, ນັບຕັ້ງແຕ່ຂັ້ນຕອນການຜະລິດ ໄປຈົນເຖິງການຂົນສົ່ງຜົນຜະລິດອອກສູ່ຕະຫຼາດ, ລ້ວນແຕ່ມີຕົ້ນທຶນທີ່ຖີບຕົວສູງຂຶ້ນ. ສະຖານະການນີ້ບໍ່ພຽງແຕ່ເຮັດໃຫ້ລາຍຮັບຂອງຊາວກະສິກອນຫຼຸດລົງ, ແຕ່ຍັງເຮັດໃຫ້ລາຄາຂອງສິນຄ້າບໍລິໂພກໃນຕະຫຼາດພຸ່ງສູງຂຶ້ນ, ສ້າງພາລະອັນໜັກໜ່ວງໃຫ້ແກ່ຜູ້ບໍລິໂພກ, ໂດຍສະເພາະກຸ່ມທີ່ມີລາຍຮັບຕ່ຳ. ນ້ຳມັນກໍແພງ, ດຽວນີ້ນະ ອີເອົານ້ຳມັນໄປໄຖນາກໍ ອັນນະ ແພງຂຶ້ນເສຍ, ຈັກອີມີເງິນໃຊ້ນາ ບໍ່ມີຫັງຈຸບັນນີ້ນະ. ແມ່ນມີເທື່ອກໍອີໄດ້ວາງນາ. ເລື່ອງສິນຄ້າອື່ນໆເດ ເປັນຈັ່ງໃດ? ສິນຄ້າອື່ນໆກໍຂຶ້ນ ເພີ່ມຂຶ້ນແຕ່ອັນນະ ເລື້ອຍໆ ແມ່ນເຮົາແມ່ນບໍ່ຮູ້ແນວເຮັດ, ບໍ່ຮູ້ແນວເຮັດຫຍັງ ເຈົ້ານີ້ນະ. ມັນໄດ້ໄປສົ່ງຜົນກະທົບແນວໃດຕໍ່ການໃຊ້ຊີວິດຂອງແມ່? ຜົນກະທົບກໍບໍ່ມີ, ເຂົ້າອີກິນກໍເກືອບອີບໍ່ພໍ, ຂອງຢູ່ຂອງກິນກໍໄປຊື້ເອົາພັດແພງ. ເປັນຈັ່ງໃດ ຕົ້ນທຶນການຜະລິດ ການເຮັດສວນນີ້ມັນເປັນຈັ່ງໃດ ຖ້າຈະທຽບໃສ່ປັດຈຸບັນນີ້ ໃນສະພາບທີ່ທຸກຢ່າງເຂົ້າຂອງແພງແບບຊີ້ນີ້? ເຈົ້ານີ້ກໍ ຄັນໄດ້ທຽບໃສ່ແຕ່ກີ້ກໍແພງ ໂອ້ ຂຶ້ນ ອັນໃດກໍຂຶ້ນໝົດ. ໂດຍການໃຊ້ຈ່າຍໃນການເຮັດສວນນີ້ ມັນມີຕົ້ນທຶນແນວໃດ ໃຊ້ຈ່າຍແພງແນວໃດ? ຕົ້ນທຶນນີ້ມັນ ຊື້ແຜ່ນນີ້ກໍແພງ ຈ້າ ໄມ້ເຮົາກໍໄດ້ຊື້ ນັ້ນ. ໂດຍ ບັດນີ້ຄ່າ ລາຄາສິນຄ້າຜັກກໍແພງຂຶ້ນແມ່ນບໍ່? ຜັກກໍແພງດຽວນີ້ນະ. ອໍ ແຕ່ກີ້ແມ່ນວ່າມັດ 5,000 ນັ້ນມັນເຍີະ ດຽວນີ້ມັດ 10,000 ມັນເອົາໜ້ອຍ ໜ້ອຍກວ່າມັດ 5,000 ນັ້ນໜ້ອຍໜຶ່ງ. ເພື່ອຮັບມືກັບສະພາບວິກິດການດັ່ງກ່າວ, ອົງການປົກຄອງແຂວງຫົວພັນໄດ້ເລັ່ງຜັນຂະຫຍາຍຍຸດທະສາດເພື່ອປົກປ້ອງຊີວິດການເປັນຢູ່ຂອງປະຊາຊົນ ແລະ ຊອກຫາແນວທາງແກ້ໄຂ, ໂດຍເນັ້ນໃສ່ການສົ່ງເສີມເຕັກນິກການຜະລິດທີ່ປະຢັດຕົ້ນທຶນ ແລະ ການເພິ່ງຕົນເອງເປັນຫຼັກ. ສະພາບວິກິດທາງດ້ານນ້ຳມັນເນາະ ຖືວ່າຢູ່ໃນ ສປປ ລາວ ກໍຄືເວົ້າລວມ ເວົ້າສະເພາະກໍຖືວ່າແຂວງຫົວພັນພວກເຮົາ ກໍຖືວ່າໄດ້ມີຜົນກະທົບເນາະ ຈຳນວນທີ່ຕໍ່ກັບການຜະລິດ ໂດຍສະເພາະແມ່ນຕໍ່ກັບຊາວກະສິກອນຢູ່ບັນດາ 10 ເມືອງຂອງແຂວງຫົວພັນເນາະ ໃນໄລຍະຜ່ານມາຫັ້ນ ໂດຍສະເພາະແມ່ນຕໍ່ກັບບັນຫາຕົ້ນທຶນຂອງການຜະລິດ ທີ່ໄດ້ນຳໃຊ້ວັດຖຸ ເປັນຕົ້ນແມ່ນກ່ຽວກັບອັນວັດຖຸເຊື້ອໄຟນີ້ເນາະ ເປັນປະເພດນ້ຳມັນ ເຂົ້າໃນຂະບວນການຜະລິດເນາະ ຂອງຊາວກະສິກອນ. ອັນນີ້ເຮັດໃຫ້ມີຄວາມຫຍຸ້ງຍາກ ຕົ້ນທຶນຫັ້ນມີລາຄາສູງເນາະ ອັນນີ້ຕໍ່ກັບຊາວກະສິກອນຫັ້ນ ອັນນີ້ເรีຍກວ່າປະສົບພົບພໍ້ຢູ່ໃນສະພາບຂອງແຂວງຫົວພັນໃນປັດຈຸບັນນີ້. ຕໍ່ມາກໍຖືວ່າໄດ້ແນະນຳເນາະ ໂດຍສະເພາະແມ່ນກ່ຽວກັບເຕັກນິກໃນການນຳໃຊ້ເຂົ້າໃນການຜະລິດນີ້ ໂດຍສະເພາະແມ່ນກ່ຽວກັບການຊົມໃຊ້ເພື່ອທົດແທນເນາະ ອັນນີ້ນີ້ຖືວ່າເປັນບັນຫາສຳຄັນ ແລ້ວກໍຖືວ່າໄດ້ແນະນຳໃຫ້ມີວິທີການຊຸກຍູ້ໃຫ້ຊາວກະສິກອນ ໂດຍສະເພາະແມ່ນກ່ຽວກັບວິທີການຫຼຸດໃນການນຳໃຊ້ເນາະ ປະເພດນ້ຳມັນຫັ້ນລົງ ແລ້ວກໍຫັນໄປນຳໃຊ້ເຕັກນິກທີ່ອື່ນໆ ນຳໃຊ້ໃນການຜະລິດ. ອັນນີ້ຖືວ່າແນໃສ່ຈຸດປະສົງກໍແມ່ນເຮັດໃຫ້ແຂວງຫົວພັນພວກເຮົາສາມາດມີສະບຽງອາຫານໃຫ້ພຽງພໍໃນການບໍລິໂພກຂອງຊາວກະສິກອນ ແລະ ກໍສະໜອງໃຫ້ຕະຫຼາດພາຍໃນ. ການຫັນປ່ຽນໄປສູ່ການຜະລິດທີ່ຍືນຍົງ ແລະ ການສ້າງຄວາມສາມາດໃນການປັບຕົວຕໍ່ກັບແຮງກະທົບທາງເສດຖະກິດ ແລະ ສະພາບການປ່ຽນແປງຂອງດິນຟ້າອາກາດ ແມ່ນຫົວໃຈສຳຄັນທີ່ທາງກະຊວງກະສິກຳ ແລະ ສິ່ງແວດລ້ອມໃຫ້ຄວາມສຳຄັນ, ຕ້ອງອາໄສທຸກພາກສ່ວນທີ່ກ່ຽວຂ້ອງ ຊຸກຍູ້ສົ່ງເສີມ ເພື່ອຮັບປະກັນທາງດ້ານສະບຽງອາຫານທີ່ພຽງພໍ. ພັນກັບການແກ້ໄຂເນາະ ຄວາມຫຍຸ້ງຍາກທີ່ຕິດພັນກັບການວິກິດນ້ຳມັນເຊື້ອໄຟເນາະ ໂດຍສະເພາະແມ່ນວ່າກະຊວງນີ້ໄດ້ອອກແຈ້ງການເພີ່ມເຕີມເນາະ ໃຫ້ກົມກອງທີ່ກ່ຽວຂ້ອງເນາະ ລວມທັງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫັ້ນເນາະ ໂດຍສະເພາະແມ່ນວ່າການສົ່ງເສີມເນາະ ການສົ່ງເສີມທີ່ຕິດພັນກັບການປັບປຸງພື້ນຖານໂຄງລ່າງ ປັບປຸງພື້ນຖານໂຄງລ່າງໃນທີ່ນີ້ນີ້ ໝາຍຄວາມວ່າພື້ນຖານໂຄງລ່າງກ່ຽວກັບເລື່ອງຖະໜົນຫົນທາງເນາະ, ລະບົບຊົນລະປະທານ, ພະຍາຍາມສົ່ງເສີມວ່າໃຫ້ເຂົາເຈົ້ານຳໃຊ້ຈັກສູບນ້ຳທີ່ນຳໃຊ້ພະລັງແສງອາທິດເນາະ, ນຳໃຊ້ພະລັງງານໄຟຟ້າ ຫຼືວ່າພະລັງງານລົມ ແລະ ອື່ນໆ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເນາະ, ບວກກັບການກຳນົດເນາະ ແລະ ວາງແຜນ ໂດຍສະເພາະແມ່ນວ່າການຂຸດບັນດາໜອງນ້ຳເນາະ ເພື່ອກັກເກັບນ້ຳເນາະ ໃຫ້ປະຊາຊົນນຳໃຊ້ການຜະລິດ, ການປູກພືດເນາະ, ປູກພືດ ແລະ ປູກຕົ້ນໄມ້ອື່ນໆ ໃນຊ່ວງທີ່ວ່າ ຫຼັງຈາກລະດູຝົນເນາະ, ກັກເກັບນ້ຳໃຫ້ສາມາດກັກເກັບນ້ຳໄດ້ຕະຫຼອດປີ, ອັນທີ່ວ່າຫຼຸດຜ່ອນຕົ້ນທຶນເນາະ ແລະ ເພີ່ມທາງດ້ານປະລິມານເນາະ, ເພີ່ມທາງດ້ານຄຸນນະພາບ. ແຕ່ວ່າສິ່ງສຳຄັນໝາຍຄວາມວ່າຕ້ອງຕິດພັນກັບທາງດ້ານໂພຊະນາການ ບວກກັບການຊຸກຍູ້ການປຸງແຕ່ງເນາະ, ການປຸງແຕ່ງໃຫ້ມີລາຄາ ຫຼືວ່າຜະລິດຕະພັນກະສິກຳໃຫ້ມີມູນຄ່າເພີ່ມຂຶ້ນ ບວກກັບເຮັດແນວໃດໃຫ້ມີທາງດ້ານໂພຊະນາການ. ອັນນີ້ເປັນນະໂຍບາຍຫຼັກໆເນາະ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ການປ່ຽນແປງຂອງເສດຖະກິດໂລກຍັງຄົງເປັນປັດໄຈສ່ຽງຕໍ່ຄວາມໝັ້ນຄົງທາງດ້ານໂພຊະນາການໃນພື້ນທີ່ຫ່າງໄກສອກຫຼີກ. ດັ່ງນັ້ນ, ການສົ່ງເສີມຊາວກະສິກອນຂະໜາດນ້ອຍແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ເພາະພວກເຂົາຄືຄົນຂັບເຄື່ອນຕ່ອງໂສ້ອາຫານຂອງຊາດ.